ຄະນະໂຄສະນາອົບຮົມສູນກາງພັກ ສຳເລັດການດຳເນີນຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ໃຫ້ແກ່ພະນັກງານຫຼັກແຫຼ່ງຈຳນວນ 39 ສະຫາຍ. ພິທີປິດຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດ 3 ຂອງຄະນະໂຄສະນາອົບຮົມສູນກາງພັກ ຈັດຂຶ້ນໃນວັນທີ 24 ເມສາ 2026 ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ບຸນມີ ຈຸລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີພາກສ່ວນທີ່ກ່ຽວຂ້ອງອ້ອມຂ້າງ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານ ອະນົງສັກ ອິນທະວົງ ຮອງຫົວໜ້າຄະນະຮັບຜິດຊອບຊຸດຮຽນທິດສະດີການເມືອງຂັ້ນຕົ້ນ ໄດ້ສະຫຼຸບການຈັດຕັ້ງປະຕິບັດຫຼັກສູດການຮຽນການສອນ ໂດຍຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ປະກອບມີນັກສຶກສາທັງໝົດ 39 ສະຫາຍ, ຍິງ 19 ສະຫາຍ. ຜ່ານການຮຽນທິດສະດີໃນຄັ້ງນີ້ ສາມາດຕີລາຄາໄດ້ການຮຽນການສອນທິດສະດີການເມືອງຂັ້ນຕົ້ນ ໄດ້ສຳເລັດຕາມຈຸດປະສົງລະດັບຄາດໝາຍ ແລະ ຫຼັກສູດທີ່ວາງອອກ. ຄູອາຈານໄດ້ເອົາໃຈໃສ່ຂຶ້ນຫ້ອງສິດສອນ, ຖ່າຍທອດຄວາມຮູ້, ສ່ວນນັກຮຽນກໍມີຄວາມຮັບຮູ້ຢ່າງເປັນລະບົບ ແລະ ເຂົ້າໃຈຈະແຈ້ງກວ່າເກົ່າ ກ່ຽວກັບບັນດາຫຼັກມູນພື້ນຖານຂອງທິດສະດີມາກ-ເລນິນ ໃນເງື່ອນໄຂໃໝ່, ເຂົ້າໃຈຈະແຈ້ງກ່ຽວກັບແນວທາງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກເຮົາ ແລະ ກຳແໜ້ນຕື່ມກ່ຽວກັບບົດບາດການນຳພາຂອງພັກ ແລະ ການຄຸ້ມຄອງລັດຕໍ່ກົນໄກເສດຖະກິດ, ຕະຫຼາດ ແລະ ນະໂຍບາຍສັງຄົມ. ເຫັນໄດ້ຈຸດໝາຍກ້າວຂຶ້ນສູ່ສັງຄົມນິຍົມເທື່ອລະກ້າວຂອງພັກເຮົາ, ເຫັນໄດ້ຢ່າງຈະແຈ້ງຕໍ່ກົນອຸບາຍຂອງສັດຕູ ແລະ ອິດທິກຳລັງປໍລະປັກທີ່ຢາກຫັນປ່ຽນພວກເຮົາໂດຍສັນຕິ. ພ້ອມນີ້ກໍຍັງເຮັດໃຫ້ສະມາຊິກພັກໄດ້ມີໂອກາດໃນການປັບປຸງການເບິ່ງບັນຫາຢ່າງພາວະວິໄສ ແລະ ມີວິທະຍາສາດ, ມີທັດສະນະຫຼັກໝັ້ນຢ່າງມີວິໄສທັດ ຕາມແນວທາງນະໂຍບາຍຂອງພັກລັດເຮົາ ແລະ ຜ່ານການປ້ອງກັນບົດຈົບຊັ້ນຂອງນັກຮຽນທິດສະດີການເມືອງຂັ້ນຕົ້ນ ທັງໝົດ 39 ສະຫາຍ, ມີຄະແນນດີເລີດ 22 ສະຫາຍ ແລະ ດີຫຼາຍ 17 ສະຫາຍ. ນັກຮຽນໄດ້ຮັບໃບຢັ້ງຢືນການຮຽນທິດສະດີການເມືອງຂັ້ນຕົ້ນຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດຈຳນວນ 39 ສະຫາຍ, ຍິງ 19 ສະຫາຍ ແລະ ໄດ້ຮັບໃບຍ້ອງຍໍຂອງຄະນະໂຄສະນາອົບຮົມ ຫົກສະຫາຍ. ໃຫ້ກຽດມອບໃບຢັ້ງຢືນໂດຍທ່ານນາງ ບຸນມີ ຈຸລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ.